ສະບາຍດີ, ມື້ນີ້ເຮົາຈະມາຣີວິວກ່ອງແບບແກະກ່ອງ. ພວກເຮົາສັ່ງນ້ຳໝຶກມາຈາກສິງກະໂປເນາະ, ເປັນແບຣນມາຕິກ້າ. ເປີດເຂົ້າໄປດ້ານໃນ, ເພິ່ນແພັກມາຢ່າງດີ. ໂຕນີ້ເຮົາສັ່ງຜ່ານ DHL ມາ ແລ້ວກະເຄຍພາສີຖືກຕ້ອງເນາະ, ມາສົ່ງຢູ່ທີ່ສະໜາມບິນສາກົນວັດໄຕ. ສຳລັບໂຕນີ້ແມ່ນຈະມີທັງນ້ຳໝຶກ ແລ້ວກະມີຟິມທີ່ເປັນຂອງມາຕິກ້າ ຂອງແທ້ 100% ເລີຍ. ສາມາດໄຂເບິ່ງໄດ້. ດຽວຈະໄຂເບິ່ງດ້ານໃນໃຫ້ເບິ່ງເດີ ວ່າທາງດ້ານໃນມີຄວາມພິເສດແນວໃດ, ເປັນຫຍັງລາຄາຈຶ່ງສູງ. ໂຕນີ້ແມ່ນເຮົາຈະໃຊ້ໄວ້ສຳລັບປຣິ້ນເນາະ, ຈະມີທັງຟິມ ແລ້ວກະມີທັງໝຶກສອງກ່ອງນີ້ເນາະ, ເຊິ່ງວ່າທັງສອງກ່ອງກັບລະຫັດກໍຈະຕ່າງກັນ, ກໍຈະມີລະຫັດຂອງເພິ່ນ. ອັນນີ້ແມ່ນເຮົາປຣິ້ນໃຫ້ເບິ່ງ. ຈະມີຟິມ ແລ້ວກໍຈະມີໂຕກະໂຕໝຶກມັນ. ໂຕນີ້ແມ່ນຕ້ອງໄດ້ໃຊ້ຄູ່ກັບປຣິນເຕີທີ່ເປັນແບຣນຂອງມາຕິກ້າເທົ່ານັ້ນ ແລະ ກໍຕ້ອງເປັນຂອງແທ້ເທົ່ານັ້ນ. ຖ້າເປັນຂອງປອມ ກໍລະບົບກໍຈະດີເທັກ ກໍບໍ່ສາມາດໃຊ້ໄດ້ອີກເຊັ່ນດຽວກັນ. ເຊິ່ງບອກເລີຍວ່າລາຄາກໍຈະຈຸກໆແດ່ໜ້ອຍໜຶ່ງ. ລາຄາໜຶ່ງຊິ້ນນະ ໜຶ່ງກ່ອງທີ່ເຮົາຈັບຢູ່ນີ້ແມ່ນບໍ່ຕ່ຳກວ່າ 6 ລ້ານກີບເນາະ. ນີ້ຈະໃຫ້ເຫັນກັນເລີຍວ່າຂອງແທ້ເປັນແນວໃດ ແລະ ສັງເກດວ່າກ່ອງທີ່ມາກັບອັນສິນຄ້ານະ ກໍຈະມີສັນຍະລັກຂອງມາຕິກ້ານີ້ເນາະ ເປັນແບຣນ ແລ້ວກໍບົ່ງບອກເຖິງວ່າແມ່ນອັນສິນຄ້າທີ່ເປັນເທັກໂນໂລຈີ ນີ້ຄືໂຕນີ້ເນາະ. ແລ້ວກໍມີໂຕນີ້ແມ່ນອັນຝາກມາໃສ່ຊື່ທີ່ຢູ່ຂອງເຮົາເນາະ. ນີ້ເຮົາຈະໄດ້ເຫັນກັນວ່າຂອງແທ້ເປັນແບບໃດເນາະ.